ໂອ້ ອ້າຍເກັບກາເຟ. ຕິກຕັອກເດ້. ດີອົກດີໃຈເນາະ ທີ່ວ່າອ້າຍເພິ່ນໄດ້ມາເກັບກາເຟ. ດີແລ້ວ ບໍ່ມີແລ້ວ ເກັບກາເຟຫາຍາກເດ້. ແມ່ນ. ເກັບກາເຟນ້ອງເມກໜ້ອຍດຽວໄດ້ເນາະ ເຂົາດຽວ ບໍ່ໄດ້ເກັບຊ້ຳນະ ບໍ່ໄດ້ເຄີຍເກັບຈັກເທື່ອ. ເປີດຄລິບໃໝ່ບໍ່? ບໍ່ ຖ່າຍອັນນີ້ ຕິກຕັອກ. ໂອເຄ ພໍ່ແມ່ພີ່ນ້ອງ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບກັບຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມ. ມື້ນີ້ ແລ້ວກໍຕອນນີ້ບ່າວຝົນກໍໄດ້ມາຮັບເອົາທັງນ້ອງຮານ ແລ້ວກໍນ້ອງສາລີ ແລ້ວກໍນ້ອງເດີມເນາະ ເກັບກາເຟຢູ່ສວນບ່າວຝົນເອງເນາະ. ແຕ່ວ່າອີກທີມງານໜຶ່ງກໍຖ້າຢູ່ສວນແຫຼະ ທາງບ່າວຕຽງ ບ່າວຕູນ ແລ້ວກໍບ່າວອະນຸ ບ່າວພູວົງເນາະ. ເຊິ່ງວ່າຕອນນີ້ບ່າວຝົນກໍໄດ້ມາຮັບເອົາທາງນ້ອງໆກັບບ່າວເຈັບເນາະ ໄດ້ມາຮັບເອົາຢູ່ບ້ານທົ່ງຫວາຍ. ເອົາ ດຽວເປັນຈັ່ງໃດ ບ່າວຝົນກໍຊິຖ່າຍອັບເດດເປັນຊັອດເປັນຊັອດ ໃຫ້ພໍ່ໃຫ້ແມ່ ແລ້ວກໍໃຫ້ຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມນຳກັນ. ເອົ້າ ນ້ອງສາລີມາແລ້ວບໍ່? ຈັ່ງວ່າ ແມ່ນ້ອງສາລີບໍ່ໄດ້ໄປ? ບໍ່ ບໍ່ໄດ້ໄປ. ບ່າວຝົນ ບ່າວຝົນ ຊ່ອຍກ່ອນ ບ່າວຝົນ. ເອົາລົງເລີຍ. ນີ້ ນີ້ ຕົວນີ້ນີ້ ໄປອັດເລີຍແທນ ນີ້ແຫຼະ ມັນບໍ່ມີແນວບັງແລ້ວເດ້. ໂອ້ ໂອ້ ບໍ່ຈັບຢູ່ສັງກະສີນະ ໄປຈັບໄມ້ເພິ່ນນ້ອງເດີ. ມາຄຸງທີ່ດິນນ້ອງຮານພີ່ນ້ອງ ພໍ່ເພິ່ນກໍເລີຍມາ. ມັນເຈາະກັນຫຼາຍ ເນາະ. ມາໄປ ຝົນຕົກມັນກໍ ເອົາ ບ່າວຝົນຊອຍບັດນີ້ ຊອຍ ຊອຍ ຢ່າຟ້າວ ຢ່າຟ້າວປະເດ້. ປັດໂທ້ ບັດນີ້ ນີ້ ຫັນຢູ່ທີ່ແປດ. ໂອ້ ສຳຫັນໄຂເຄື່ອງໄວ້ເປີດປະຕູເມື່ອກີ້ນີ້. ໂອ້ຍ ມັນກໍຮົ່ວນະ ເວລາຝົນຕົກມັນພະໃສ່. ໂອ້ຍ ມານີ້ເດີ ເອົານ້ຳນີ້ກ່ອນ. ຮູ້ຢູ່ວ່າມື້ນີ້ໄປໃສ? ໄປເສຍຫຍ້າ. ໄປເສຍຫຍ້າ. ໂດຍ. ໄປເສຍຫຍ້າແລ້ວອີຫຍັງອີກ? ກາເຟ. ເກັບກາເຟເນາະ ໄປຊອຍເດ້ມື້ນີ້. ໂດຍ. ໄປຊອຍ ໃສ່ບ່າວຝົນຊະ ງ່າຍເນາະ. ສະບາຍດີເດີ FC ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີເດີ ເບິດທຸກຜູ້ທຸກຄົນ ສະບາຍດີ. ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຜູ້ສູ່ຄົນເດີ. ໂດຍ ກຽມແລ້ວບໍ່ອຸປະກອນ? ຄົບ. ມີແຕ່ກະຈອກ. ກະຈອກ. ບໍ່ມີ. ໂອ້ ຊິຂຸດດິນຢູ່ຫັ້ນບໍ່? ເຫຼັກແຫວກ ເຫຼັກແຫວກບໍ່? ແມ່ນ ເຫຼັກແຫວກ ກະຈອກເນາະພີ່ນ້ອງ. ເພາະວ່ານ້ອງຮານຖືຢູ່ບໍ່? ຄຸ ຖື ເຂົ້ານ້ຳຖືຢູ່ບໍ່? ມີແຕ່ນ້ຳແດບອີກເຂົ້າ. ຖືແຕ່ແດບເນາະ. ບໍ່ແມ່ນເຂົ້າ ນ້ຳບໍ່ມີ. ນ້ຳມີແລ້ວ ບ່າວຝົນເອົາມາ. ທາງນ້ອງສາລີກະ ນ້ອງສາລີມານີ້ ຄົນດັງ. ອາເດັດໄມ້ໄວ້ໄມ່ດອກ. ນ້ອງສາວຄົນດັງ. ແມ່ບໍ່ໄດ້ມາບໍ່ສາລີ? ແມ່ບໍ່ໄປນຳບໍ່? ຮະ? ເຈັບມືແລ້ວບໍ່ສະບາຍ. ມືເບື້ອງໃດ? ເອົາເບື້ອງຊ້າຍເກັບກໍໄດ້. ຜົວຮ້າຍໃຊ້ດີເດ້. ໂດຍ ສະບາຍດີບ່າວເຈັບ ໂດຍ ສະບາຍດີທຸກຄົນ ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ກຽມຫຍັງແດ່? ອີຫຍັງໃນຖົງນີ້? ເຂົ້າ. ອັນນັ້ນໃສ່ ຖືຢູ່ບໍ່ ເຫຼັກກະແບກ? ໃສ່ເບິ່ງ ເບິ່ງເຂົ້າ ຖືຫຼາຍບໍ່? ໜ້ອຍດຽວ. ບໍ່ແມ່ນເຂົ້າກະຈຸບໍ່? ບໍ່. ໃສ່ເບິ່ງ. ເຂົ້າປະສົມມັນເນາະ. ເຂົ້າປະສົມມັນ ແມ່ນບໍ່? ບໍ່. ໃສ່ເບິ່ງ. ຄັນແມ່ນບ່າວຝົນ ອອກມາ ບ່າວຝົນມັກກິນ. ອາຍບໍ່? ພໍດີກິນວ່າຊ່ຳນີ້. ມານີ້ນ້ອງຊາຍ ນຳຂ້ອຍພໍດີແຫຼະ. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າທາງທີມງານ ແລ້ວກະນ້ອງໆກະຂຶ້ນລົດລຽບຮ້ອຍ ແລ້ວກະມີແຕ່ຊິອອກເດີນທາງ. ໂດຍ. ເຕັມທີ່ບໍ່ມື້ນີ້? ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະທາງທີມງານເຮົາ ແລ້ວກະນ້ອງໆກະໄດ້ຮອດບ້ານອາຫັງເນາະ ຫຼືວ່າບ້ານຂອງນ້ອງບອງ ເພາະວ່າຊິມາຮັບທາງນ້ອງບອງ ແລ້ວກະຊິມາຖ້າທາງທີມງານບ່າວຕຽງທອງເນາະ ແລ້ວກະບ່າວອານຸງ ບ່າວອາຕູນ ບ່າວພູວົງ. ຕອນນີ້ນ້ອງໆກໍຮອດບ້ານອາຫັງແລ້ວ. ເອົາ ດຽວບ່າວຝົນຊິໄປຫານ້ອງບອງກ່ອນ. ຄລິບນີ້ຖ່າຍ ຢ້ານບໍ່ຈອກ. ບໍ່ ຖ່າຍແລ້ວ. ໂດຍ ສະບາຍດີເດີອ້າຍສາຍຝົນ ກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ໂດຍ ຊ່ວງລະຕິ ຂຶ້ນເຮືອນໃໝ່ກໍສອງມື້ແລ້ວ. ໂດຍ. ຄິດວ່າຍັງເມົາຄ້າງອີ່ຫຍັງ. ມື້ນີ້ກໍມາຮັບເອົາທາງນ້ອງເພິ່ນ. ໄປຢູ່ຕິມື້ນີ້ ໄປ? ໄປ. ໂອເຄ ສະບາຍດີເດີແມ່ເດີ. ແມ່ຂອງນ້ອງບອງເນາະພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່ນ້ອງ? ຍັງ. ຊິກິນບໍ່ ຫຼືວ່າແນວໃດ? ຊິໄປກິນເຂົ້າກ່ອນບໍ່ ຫຼືຈຶ່ງຊິອອກໄປ ຫຼືວ່າໄປກິນຢູ່ສວນເລີຍ? ອອກໄປກໍໄດ້. ຢູ່. ມີແຕ່ວ່າໄປກຽມເຄື່ອງຂອງຫັ້ນແຫຼະ ໄປລ້າງໜ້າລ້າງຕາບໍ່ ເພາະວ່ານ້ອງກໍບໍ່ທັນໄດ້ຊ່ວຍໜ້າເພິ່ນວ່າ. ແຕ່ວ່າທາງທີມງານເຮົາກໍມາແຕ່ເຊົ້າເນາະ 7 ໂມງ. ນ້ອງກຳລັງອະນາໄມເດີ່ນ ເດີ່ນບ້ານເດີ່ນເຮືອນນີ້ແຫຼະ ເກັບກວາດແຖວນັ້ນ. ເອົາ ຂອບໃຈ ຂອບໃຈນ້ອງ ໄປ. ໂດຍ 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 ຊິໄປນັ່ງຖ້າຢູ່. ໂດຍ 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 ໄປນັ່ງຖ້າຢູ່ພຸ້ນ ໄປ ໄປ ຍ່າງມາ. ນ້ອງເດີມມື້ນີ້ເຕັມຊຸດ ລູກສາວແມ່ພິມ ລູກສາວໜ້າຮັກຂອງແມ່ພິມ. ສະບາຍດີເດີແມ່. ສະບາຍດີເດີ. ທາງນ້ອງເດີມ ແລ້ວກໍນ້ອງສາລີ ລີຊາ ແລ້ວກໍນ້ອງຫານ ຫຼືວ່ານ້ອງເປັດເນາະ ທາງນ້ອງຊາຍ ຫຼືວ່ານ້ອງຍິງ. ຫຼັງຈາກທີ່ວ່ານ້ອງເດີມ ບໍ່ແມ່ນ ນ້ອງບອງໄດ້ຂຶ້ນເຮືອນແລ້ວ ກໍສອງມື້ຜ່ານໄປລະ ທາງນ້ອງກໍອະນາໄມເດີ່ນເນາະ ອະນາໄມຕາລາງເຮືອນ ເກັບກວາດຂີ້ເຫຍື້ອ ທີ່ວ່າມື້ຈັດງານເພິ່ນກະໄດ້ຖິ້ມເນາະ ແລ້ວກະໄດ້ກວາດມື້ນີ້. ແຕ່ວ່າມື້ນີ້ກະຢຸດກ່ອນ ເພາະວ່າທາງນ້ອງເພິ່ນກະຊິໄປຊ່ອຍທາງບ່າວຝົນ. ຂຶ້ນໄປຫັ້ນບໍ່? ເອົາໄປຂຶ້ນ. ໂດຍ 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 ໄປ ເອົາສາລີນຳ ໄປນີ້ເດີ. ເອົາເກີບຂຶ້ນເລີຍບໍ່? ເອົາເກີບ ເອົາຂຶ້ນເທິງເຮືອນບໍ່? ໂອ້ ປາໂທ້ ຫຼັງຈາກທີ່ວ່າຂຶ້ນເຮືອນລຽບຮ້ອຍ ກະເຫັນບ່ອນນອນເນາະມື້ນີ້ ກະໄດ້ເຫັນຜ້າ ຜ້າກອກຜ້າກັ້ງ ເພາະວ່າກະໄດ້ຂຶ້ນແລ້ວກະມານອນເລີຍບັດນີ້. ແລ້ວບໍ່ໄດ້ຈັດ ໃສຫ້ອງນ້ອງບອງຢູ່ນີ້ບໍ່? ໂດຍ. ນີ້ບໍ່? ໂດຍ. ນອນຜູ້ດຽວບໍ່? ໂດຍ. ໂອ້ ຄິດວ່າສອງຄົນມານອນ ສາມຄົນ. ສອງກັບຜູ້ໃດ? ຢ້ານວ່າ ເຫັນໃນຄລິບຢູ່ວ່າຍິນດີນຳເດີ. ກ່ອນເພື່ອນ. ວ່າຫ້ອງ ບໍ່ກ້າເຂົ້າໄປ ທາງນ້ອງເພິ່ນບໍ່ອະນຸຍາດໃຫ້ ເຂົ້າໄດ້. ເຂົ້າໄດ້ບໍ່? ໄດ້. ເບິ່ງ ນີ້ນ້ອງເພິ່ນນອນຢູ່ນີ້ເນາະພີ່ນ້ອງ. ມັນຢູ່ເນຍ. ບໍ່ເປັນຫຍັງ ທຳມະຊາດ. ຮີບບໍ່ນີ້? ໂດຍ. ຮີບຊື້ເອົາບໍ່ ຫຼືວ່າຜູ້ໃຫຍ່ໃຈບຸນເພິ່ນໃຫ້? ແມ່ຊື້ເອົາ. ແມ່ ອັນນີ້ພັດລົມ ຊິແມ່ນພັດລົມບ່າວຕູນຊື້ມາມື້ນັ້ນບໍ່? ໂດຍ. ຜູ້ນີ້ໃຜຊື້ນີ້ ຕູ້ອັນ? ນ້ອງເອງ. ນ້ອງເອງ. ໂດຍ. ເພດອກເພດານ ຄົບຊຸດ. ເອົາ ອ້າຍກໍຊິບໍ່ລົບກວນ ນ້ອງຊິໄປກຽມຫຍັງໄປ. ໂອເຄ. ນ້ອງເພິ່ນກໍຕ້ອນຮັບຢ່າງດີເນາະ ເອົານ້ຳມາໃຫ້ກິນອີກ ກິນນ້ຳນ້ອງເດີມ. ນ້ອງເດີມກໍຄັ້ງແລກເນາະ ເພິ່ນວ່າໄດ້ມາບ້ານອາຫັງ. ລູກສາວແມ່ພິມ ປາໂທ້ ເຕັມຊຸດແລ້ວມື້ນີ້ ຫຼົບ ສູ້ກັບແດດກັບຝົນເດີມື້ນີ້ເດີ. ໂດຍ ປາ ນ້ອງສາລີ ນ້ອງສາຍ ສາຍ ແມ່ລູກເບ ເດີມ ປາໂທ້ ບໍ່ ສະບາຍດີ ບໍ່ເຈັບ. ໂດຍ ໂດຍ ສະບາຍດີເດີ ໄປຄື ໂອ້ ນ້ອງຊາຍນ້ອງບອງມື້ນີ້ຫຼໍ່ເດີ. ສະບາຍດີ. ສະບາຍດີ. ໂສດ. ໂສດແລ້ວມີຜູ້ສາວນີ້ເດ້. ນີ້ຜູ້ສາວ ນ້ອງສາລີ ນ້ອງຮານເດ້. ນ້ອງເດີມເດ້. ໂອ້ ມີແລ້ວເຈົ້າຂອງ ນີ້ເຈົ້າ ແນວວ່າແຕ່ ໂດຍ ໂດຍ ໂດຍ. ຕອນນີ້ບ່າວຝົນ ແລ້ວກໍທີມງານ ແລ້ວກໍນ້ອງໆ ກໍໄດ້ຮອດສວນເປັນທີ່ຮຽບຮ້ອຍເນາະພີ່ນ້ອງ. ມີແຕ່ວ່າບ່າວຝົນຊິໄປຖ່າຍໃຫ້ FC ແລ້ວກໍຜູ້ໃຫຍ່ທຸກໆຄົນໄດ້ເບິ່ງໄດ້ຊົມນຳກັນ ວິທີການເກັບກາເຟຂອງບ້ານບ່າວຝົນເນາະ ຫຼືວ່າທາງລາວໃຕ້ເຮົາ. ເອົາ ເປັນຈັ່ງໃດກໍໄປຮັບຊົມ. ທາງນີ້ກໍສຸກເບິດແລ້ວ. ສະບາຍ ໂອ້ ບໍ່ສະບາຍດີດອກ ສະບາຍດີຫຼາຍເທື່ອແລ້ວ. ຄອຍເກັບເດີນ້ອງຮານ. ນ້ອງຮານເຄີຍເກັບຢູ່ບໍ່ກາເຟນ້ອງຮານ? ເຄີຍ. ຈັກເທື່ອລະເກັບກັບນີ້ ຄືເກັບໄວແທ້? ນ້ອງເພິ່ນກະເກັບໄວເນາະ ທາງນ້ອງຮານ. ທາງນີ້ກໍສອງຄົນເກັບກົກດຽວ ນ້ອງບອງ ນ້ອງບອງກັບນ້ອງກະເດີຍ. ຖືວ່າເປັນບຸນຂອງບ່າວຝົນເນາະ ທີ່ວ່ານ້ອງໆ ແລ້ວກະນ້ອງບອງ ເພິ່ນໄດ້ມາເກັບຊ່ອຍໃນມື້ນີ້ເນາະພີ່ນ້ອງ. ມ່ວນຢູ່ບໍ່ນ້ອງບອງເກັບກາເຟ? ມ່ວນ. ໂອ້ ຫັກເບິດເລີຍ. ໃຊ່ ວ່າບ່າວຝົນນີ້ນະ ໄປອັນນີ້ ນ້ອງບອງນີ້ກໍຄືຊິເຄີຍເກັບຢູ່ເນາະ ກາເຟເນາະ. ໂດຍ. ໂອ້ ໄດ້ຫຼາຍເລີຍ ຊິເຕັມແລ້ວ. ເອົາ ຊິໄປຫາຄົນຕໍ່ໄປອີກບາດນີ້. ນ້ອງໆ ປາໂທ້ ນ້ອງສາລີ. ໂດຍ ສະບາຍດີ. ໂດຍ ໂດຍ. ເກັບໄວແທ້ເນາະ ເກັບຊ້າໆຕິ. ຊ້ານີ້. ໂອ້ ນ້ອງເດີມ. ສະບາຍດີເດີ. ໂດຍ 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 ເກັບຕໍ່ໄປ. ເຮັດຕິກຕັອກ ອັນນີ້ ອັນນີ້ ສະບາຍດີເດີ ຜົມເດີ. ໂດຍ ສະບາຍດີ. ໂອ້ ອ້າຍເກັບກາເຟ ຕິກຕັອກເດ້. ດີອົກດີໃຈເນາະ ທີ່ວ່າອ້າຍເພິ່ນໄດ້ມາເກັບກາເຟ. ບໍ່ມີແລ້ວ ເກັບກາເຟຫາຍາກເດ້. ແມ່ນ. ເກັບກາເຟນ້ອງເມກໜ້ອຍດຽວໄດ້ເນາະ ເຂົາດຽວ ບໍ່ໄດ້ເກັບຊ້ຳນະ ບໍ່ໄດ້ເຄີຍເກັບຈັກເທື່ອ. ເປີດຄລິບໃໝ່ບໍ່? ບໍ່ ຖ່າຍອັນນີ້ ຕິກຕັອກ. ຜູ້ໃດມາກິນຕຳສົມ ເກັບ ເມື່ອຍຕຳຈະຕົ້ມ ເກັບທຸກຄົນເລີຍເດີ ພໍເທົ່າໄປຕຶກເບັດກໍບໍ່ໄດ້ ຜູ້ໃດຊິກິນຫັ້ນເກັບ ເກັບຄົນລະໝາກ ຄົນລະໜ່ວຍ. ເກັບໂລດ ເກັບໂລດ ໃຫຍ່ເດີ. ພໍແລ້ວບໍ່? ເຈົ້າເວົ້າບໍ່? ບໍ່ເອົາບໍ່ເນາະ? ນ້ອງໆ ເພິ່ນເກັບໝາກຫຸ່ງ ກິນໄດ້ຢູ່ເຮືອນ. ບໍ່ເອົາ ເອົາ ນ້ອງບອງເດ້ ເຕັມບໍ່? ຄືດຽວ ນ້ອງບອງເອົາຕອນໃດກໍໄດ້ດອກ ນ້ອງບອງ. ຢ່າເດ້. ດີຕໍ່ ສະບາຍດີພີ່ນ້ອງນີ້ເນາະ ມາຢ້ຽມມາຢາມສວນບ່າວຝົນມື້ນີ້. ໂດຍ. ຫຼືວ່າເຖົ້າແກ່ຝົນ. ເນາະ ແມ່ນບໍ່? ແມ່ນ ເນາະ ແມ່ນແຫຼະ ລະດັບນີ້ແຫຼະ. ແມ່ນ ໃຫຍ່ສ່ຳນີ້ມັນກໍແມ່ນ ຄັນຊິວ່າບໍ່ມີມັນກໍມີແນ່ນະ ໜ້ອຍໜຶ່ງ. ຄືວ່າປຽບທຽບໃສ່ກັບຢູ່ຝັ່ງໄທ ມັນລວມທັງເບິດດິນນີ້ເກືອບ 100 ໄຮ່ພຸ້ນນະ ບໍ່ທຳມະດາເນາະ. ເພາະດິນທາງໃຕ້ນີ້ ໂອ້ ຖ້າວ່າປູກ ໜຶ່ງມາບໍ່ແມ່ນກາເຟກໍປູກທຸລຽນເນາະ. ໂດຍ ຫຼາຍຄົນປູກທຸລຽນນີ້ກໍບໍ່ໄຫວເນາະ ລາຄານີ້ ແຕ່ມັນດູແລຍາກໜ້ອຍໜຶ່ງ. ແມ່ນ ແຕ່ວ່າ ປູກຄືກັນນີ້ ປູກສັບຕາຍເບິດ ມີແຕ່ອາໂວກາໂດຍັງ. ບໍ່ຄືບ່ອນທຸລຽນໂກໂກ້ ມັນເກີດຢູ່ບ້ານນະ ປູກແນວໃດກໍເກີດ. ເຂົາມີຫຼັກສູດບໍ່? ແຕ່ວ່ານີ້ມັນປູກກໍຄ່ອນຂ້າງທີ່ຈະງ່າຍ ມັນເຢັນ ງ່າຍ ບາງທີວ່າເຮົາປູກແລ້ວກໍຫົດນ້ຳໄປໃສ່ຂຸຍກໍແລ້ວຫັ້ນນະ. ເນາະ ແລ້ວກໍບໍ່ໄດ້ມີຫຍັງຫັ້ນນະ ແຕ່ອັນນັ້ນມັນຕ້ອງດູແລແບບນ້ຳຫຼາຍກໍບໍ່ໄດ້ເດ້ ຂາດນ້ຳກໍບໍ່ໄດ້ ອັນທຸລຽນນະ ຊ່ວງຍັງນ້ອຍໆນະ ແຕ່ວ່າມັນໃຫຍ່ແລ້ວກໍຊ່ຳພວກນີ້ແລ້ວກໍສະບາຍ ແຕ່ອັນນີ້ມັນຊິງ່າຍນີ້ ລາຄາມັນກໍດີບັດນີ້ ແຕ່ກີ້ວ່າມັນຊິບໍ່ດີປານນີ້ດອກເນາະ ລາຄາກໍເນາະ. ແມ່ນ ແຕ່ກີ້ບໍ່ 5-6 ພັນ. ມັນພຸ່ງໄປເຄິ່ງໜຶ່ງເລີຍ ຂຶ້ນມາ ບໍ່ ໝາກດິບ ບໍ່ ໝາກດິບນີ້ນະ 10 ປາຍພັນ 10 ປາຍ ສາມທົບ. ຄັກໆໆໆ ໃຫ້ລຸ້ງໃຫ້ເຮືອງ ໃຫ້ປັງໆ ລ່ຳໆ ລວຍໆ ລົງມາທ່ຽວລາວໃຕ້ ພໍໄດ້ມາແວະກິນເຂົ້າກິນນ້ຳແດ່ເນາະ. ໂດຍ ໂອ້ ມາໄດ້ຕະຫຼອດ ຍິນດີຕ້ອນຮັບທາງລາວໃຕ້. ດີແລ້ວ ມີໝູ່ຄູ່ເປັນເຈົ້າຂອງສວນອີ່ຫຍັງກໍພໍໄດ້ມາຫຼິ້ນມາຫົວ ພໍໄດ້ມາກິນກາເຟຢູ່ນີ້ ເນາະ. ໄປທານກາເຟເລີຍຢູ່ນີ້ ໃຜມາກໍ ເອົາ ທົ່ງຫວາຍເນາະ. ຢູ່ນີ້ຫ້ວຍດຳ ຂຶ້ນກັບຫ້ວຍດຳ. ນັ້ນແຫຼະ ບໍ່ ເພິ່ນຢູ່ພຸ້ນໄດ້ເຮັດຮ້ານໜຶ່ງ. ໂດຍ ຮ້ານຂາຍກາເຟ ຮ້ານກາເຟຊົງ ມາຕັ້ງຢູ່ນີ້ຮ້ານໜຶ່ງ. ບໍ່ຂາຍ ແຕ່ໝູ່ຄູ່ມາຈັດໃຫ້ ກາເຟສົດເລີຍ. ກິນຫຍ້ຳເປັນໝາກເລີຍ. ບໍ່ ກ່ຽວກັບກາເຟສົດ ມັນກໍຕ້ອງມີເຄື່ອງບົດເຄື່ອງຫຍັງຕົວະ. ເຄື່ອງບົດ. ໂອ້ ໄດ້ ຖ້າວ່າເຮົາມີແບບນີ້ ສົມມຸດວ່າເຮົານີ້ໄປເປີດຮ້ານຂາຍຢູ່ ສົມມຸດຍົກຕົວຢ່າງຄືໃນຕົວເມືອງທ່າແຕງເນາະ. ໂດຍ ເອົາໄປຂາຍທີ່ນະ ຮິມທາງ ຫຼືເຮົາຫາທຳເລ ຫຼືວ່າລົງປາກເຊ ບາງຢ່າງໝ່ອງທີ່ຕັ້ງຮ້ານຊະ ເຊົ່າເຂົາຢູ່ ມີຄົນຈ້າງລູກນ້ອງຄົນໜຶ່ງ ເອົາວັດຖຸດິບຂອງເຮົາເອງຂາຍ ເຮົາກໍໃຫ້ຫຼາຍໆກວ່າໝູ່ເລີຍ. ເພາະວ່າກາເຟ ເຮົາ ກາເຟເຮົາ ເຮົາບໍ່ໄດ້ຊື້ເດ້. ເຮົາກໍສະຕັອກໄວ້ຂາຍ ໄປຫາເປີດຮ້ານກາເຟກ່ອນ. ໄປ ໄອ້ຕຽງມາຊື້ ມາຊື້ນຳແຖວນີ້ ເອົາດິນນ້ອງນະ. ໃຫຍ່ ໃຊ້ດິນນ້ອງ ແລ້ວຈັ່ງໄປເບິ່ງ ແລ້ວຈັ່ງໄປເບິ່ງ. ເຮັດຫຍັງ ມີດິນ ມີປູກກາເຟພ້ອມບໍ່? ມີ ແຕ່ວ່າບໍ່ໄດ້ເສຍຫຍ້າແລ້ວ ມັນຢາກຕາຍເບິດ ບໍ່ມີຄອບບໍ່ມີຄົວເດ້. ແມ່ລາວກໍມີພຸ້ນຢູ່ເທິງສອງສາມ ອີກ. ເຫັນຕອນນັ້ນຊ່ວງປູກໃໝ່ ເຫັນບໍ່ເຈັບໄປເສຍຫຍ້າງອກໆຢູ່ຫັ້ນຜູ້ດຽວ ເຫັນມື້ດຽວເນາະ ອີກ 2 ປີປາຍນີ້ບໍ່ເຫັນເລີຍ ແຕ່ນັ້ນມາ ແລ້ວກາກັນນະ ໄປພາລະກິດເນາະ. ແມ່ນ ດຽວພານ້ອງເພິ່ນຂຶ້ນໄປພັກຜ່ອນຈັກເລັກຈັກໜ້ອຍ. ກໍທີ່ຈິງກໍບໍ່ເມື່ອຍປານໃດດອກເນາະ. ບໍ່ເມື່ອຍ ມັນເຢັນເດ້ ແບບນີ້ແຫຼະອາກາດບ້ານ ບໍ່ເຈັບມັນບໍ່ເມື່ອຍ. ແຕ່ເຮົາກໍຫາໄປ ເຮົາບໍ່ໄດ້ຈ້າງ. ໂດຍ ເຮົາຈ້າງຢູ່ວ່າ ເຕັມທີ່ ຈ້າງເຕັມທີ່ ແຕ່ວ່າທີ່ຈິງນີ້ ຄັນຊິເວົ້າ ບໍ່ຝົນກັບໄອ້ຕຽງ ໄອ້ຕຽງເປັນຄົນຈ້າງ ຊື້ມາກິນນະ ຢ່າງ ບໍ່ເທົ່າໃດ ບໍ່ເວົ້າໄປຊັ້ນ ມັນເປັນ ເວົ້າຕົວຢ່າງ ບໍ່ ໂດຍ ເຂົ້າໃຈ ເຂົ້າໃຈ ຊ່ອຍກັນ ຊ່ອຍກັນເນາະ. ເທື່ອລາວຂາຍໄດ້ ລາວລ້ຽງຂ້ອຍໄດ້. ແມ່ນ ລາວຂາຍ ກໍຄືຄອບຄົວເບົາຝົນບໍ່ ຫຼືວ່າທາງບ້ານ ແບບບໍ່ມີເງິນເດືອນຫັ້ນນະ ປີໜຶ່ງພຸ້ນຈັ່ງໄດ້ຈັບເງິນຫັ້ນເທື່ອໜຶ່ງ ແຕ່ວ່າໄດ້ຂາຍຄືກາເຟນີ້ປີໜຶ່ງເທື່ອໜຶ່ງນັ້ນນະ. ແນວນີ້ແຫຼະ ແບບວ່າພີ່ນ້ອງເຂົາມັກມາຊ່ອຍເບົາຝົນ ກໍຄືແບບເວລາເຂົາເຈັບເຂົາເປັນຫັ້ນນະ ເພິ່ນກໍຊ່ອຍເຂົາແບບນັ້ນ ແລກປ່ຽນກັນຫັ້ນນະ. ສະບາຍດີອີກຄັ້ງໜຶ່ງ. ໂດຍ ສະບາຍດີ. ຕອນນີ້ເບົາຝົນ ແລ້ວກະທີມງານສາຍບຸນລາວໃຕ້ ແລ້ວກະນ້ອງໆເບິດສູ່ຄູ່ສູ່ຄົນ ກະຊິໄດ້ເດີນທາງກັບບ້ານກ່ອນ ແລ້ວກະກ່ອນອື່ນໝົດ ເບົາຝົນກະຂໍຂອບອົກຂອບໃຈທາງທີມງານສາຍບຸນລາວໃຕ້ເບິດທຸກຄົນ ອ້າຍຕຽງ ທອງ ແລ້ວກະອ້າຍອະນົງ ອາຕູນ ແລ້ວກະອ້າຍເຈັບ ແລ້ວກະອ້າຍເມກເນາະ ທີ່ໄດ້ມາຊ່ອຍເກັບກາເຟເບົາຝົນ ແລ້ວກະໄດ້ມາເສຍຫຍ້າ ບ່າວຝົນກໍຮູ້ສຶກດີອົກດີໃຈທີ່ວ່າທາງທີມງານສາຍບຸນລາວໃຕ້ໄດ້ມາຢ້ຽມມາຢາມ ແລ້ວກະບ່າວຝົນຂອບອົກຂອບໃຈທາງນ້ອງໆເພິ່ນ. ປິ່ນໜ້າຫາເຂົາກໍໄດ້ ລຸກຢືນ ຂອບໃຈເດີ ລຸກ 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 ທີມງານເຮົາລຸກ. ໂອເຄ. ບ່າວຝົນກໍຂອບອົກຂອບໃຈທາງນ້ອງໆ ແລ້ວກໍທີມງານສາຍບຸນລາວໃຕ້ເບິດສູ່ຜູ້ສູ່ຄົນ ຂອບອົກຂອບໃຈເດີ. ໂດຍ ມາຊ່ອຍກັນເນາະ ງານກິນຢູ່ສວນ ເຫຼືອໃຈ. ໂດຍ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ກ່ອນອື່ນໝົດ ບ່າວຝົນກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລ້ວກໍ FC ທຸກໆຄົນເນາະ ທີ່ວ່າເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນກໍຂໍອວຍພອນໃຫ້ທາງຜູ້ໃຫຍ່ໃຈບຸນ ແລະ FC ທຸກຄົນ ຢູ່ດີມີແຮງ ບໍ່ເຈັບບໍ່ໄຂ້ເດີ ບໍ່ຈົນ ລ່ຳໆລວຍໆ ອາຍຸໝັ້ນຂວັນຍືນ ສາທຸ. ໂດຍ. ເອົາ ທາງທີມງານເຮົາກໍຊິເດີນທາງກັບບ້ານ ແລ້ວກໍບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ. ພໍ້ກັນຄລິບໜ້າ ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ. ບາຍ.